ສະບາຍດີທຸກຄົນ, ມາພົບກັນອີກແລ້ວເນາະ. ວິດີໂອນີ້ເນາະ ກໍຈະມາແນະນຳໃຫ້ສະມາຊິກທຸກຄົນໄດ້ຮູ້ຈັກວິທີການຄຳນວນໂບນັດບໍລິຫານເນາະ ວ່າເຮົາຈະຄຳນວນໄດ້ແບບໃດເນາະ. ຂັ້ນຕອນທຳອິດແມ່ນໃຫ້ເຂົ້າໄປແອັບ ແລ້ວກະລັອກອິນເຂົ້າສູ່ລະບົບຮຽບຮ້ອຍ ກໍຈະເດ້ງອອກມາໜ້ານີ້ປຶບເລີຍເນາະ, ຈະເປັນໜ້າຫຼັກເນາະ. ຈາກນັ້ນໃຫ້ສັງເກດເມນູໂຕທີສອງເນາະ ເອີ້ນວ່າເມນູບໍລິການເນາະ, ກົດເຂົ້າໄປເລີຍ. ແລ້ວໃຫ້ເຮົາເລື່ອນເນາະ ເລື່ອນບ່ອນເຫັນເມນູຄຳວ່າລາຍໄດ້ເນາະ ກໍກົດເຂົ້າໄປເລີຍເນາະ. ຈາກນັ້ນເນາະ ບໍ່ລໍຊ້າເນາະ ກໍເລື່ອນເຊັ່ນດຽວກັນເນາະ ເລື່ອນລົງ ເລື່ອນລົງ ເລື່ອນລົງເນາະ. ພໍເຫັນເມນູທີ່ວ່າອອກຊື່ວ່າຄຳນວນໂບນັດບໍລິຫານເນາະ ກໍໃຫ້ເຮົາກົດເຂົ້າໄປຄຳນວນເລີຍ. ຈະເປັນຄ່າຈັບຄູ່ເນາະ ກໍແລ້ວແຕ່ທຸກຄົນຖະໜັດເນາະ, ບາງຄົນເອີ້ນຄ່າບໍລິຫານ ບາງຄົນເອີ້ນວ່າຄ່າຈັບຄູ່ ຫຼື ຄຳນວນການຈັບຄູ່ນັ້ນເອງເນາະ. ທີນີ້ເນາະ ຂອງລະຫັດຂອງຂ້າພະເຈົ້າເອງເນາະ ກໍຈະມີຢູ່ທີ່ຝັ່ງໜຶ່ງມີ 6,750,000 ຝັ່ງໜຶ່ງມີ 2,500,000 ເນາະ. ແລ້ວເຮົາຈະຄຳນວນແບບໃດເນາະ ກໍງ່າຍໆເນາະ. ເຮົາກໍກົດເຂົ້າໄປບ່ອນຄຳນວນ ດຽວຈະຂໍອະທິບາຍລາຍລະອຽດເພີ່ມເຕີມອີກໜ້ອຍໜຶ່ງເນາະ. ເລື່ອນລົງ ອັນນີ້ກໍຈະເປັນປະຫວັດຜ່ານມາທີ່ຂ້າພະເຈົ້າເອງເນາະ ໄດ້ຄຳນວນ ແລ້ວກະຮັບເງິນເປັນທີ່ຮຽບຮ້ອຍແລ້ວເນາະ. ການຄຳນວນໂຕນີ້ເນາະ ເຂົາຈະຄິດກັນແບບໃດ ກໍຄືເຮົາຈະໄດ້ 10% ຂອງເງິນໂຕນີ້ເນາະ. ຄືຕົວຢ່າງ ກຸ່ມ A ເນາະ ມີ 2,500,000 ກຸ່ມ B ມີ 6,750,000 ເນາະ. ຖ້າເຮົາຄຳນວນປຶບ ເງິນ 2,500,000 ຊີ້ນະ ມັນກໍຈະຖືກຕັດໄປ ແລ້ວເຮົາຈະໄດ້ 10% ຂອງເງິນ 2,500,000 ຖືວ່າກຸ່ມທີ່ວ່າມີຄະແນນໜ້ອຍຫັ້ນເນາະ. ດຽວເຮົາຈະກັບມາຍ້ອນເບິ່ງວ່າໃນລະຫັດເຮົາມີເງິນເທົ່າໃດເນາະ. ກັບເຂົ້າໄປເລີຍໜ້າຫຼັກເນາະ. ເບິ່ງໃນຫ້ອງ V point ເນາະ ມີເງິນ 1,250 ແລ້ວເຮົາຈະເຂົ້າໄປຄຳນວນ ແລ້ວເງິນຈະເຂົ້າທັນທີເມື່ອເຮົາຄຳນວນເລີຍເນາະ ກໍຄືຕາມນີ້ເລີຍເນາະ. ຄືເກົ່າເນາະ ລໍຖ້າໜ້ອຍໜຶ່ງ. ໂອເຄ ອອກມາລະເນາະ. ຈາກນັ້ນໃຫ້ເຮົາກົດຄຳນວນເລີຍເນາະ ກົດຄຳນວນເລີຍ ໜຶ່ງ ສອງ ສາມ ປຶບ ໂອເຄ. ຈາກນັ້ນໃຫ້ເຮົາອ່ານລາຍລະອຽດເນາະ. ຄຳນວນໂບນັດບໍລິຫານ ທ່ານຕ້ອງການຄຳນວນໂບນັດຈັບຄູ່ແທ້ຫຼືບໍ່? ເຮົາກໍຕົກລົງເລີຍເນາະ ກົດປຶບ ກຳລັງໂຫຼດເນາະ ລະບົບຈະກຳລັງຣີພອດໃຫ້ເຮົາເນາະ ກະລຸນາລໍຖ້າເນາະ ຂັ້ນຕອນນີ້. ໂອເຄເນາະ ຄຳນວນຈັບຄູ່ສຳເລັດເນາະ ເຮົາກະກົດກັບໄປໜ້າຫຼັກເລີຍເນາະ ຖືວ່າສຳເລັດໃນການຄຳນວນເນາະ ກໍງ່າຍໆເນາະ ແລ້ວເງິນມັນກໍຈະຂຶ້ນຢູ່ໃນຫ້ອງ V point ເລີຍເດ້. ຂຶ້ນຫ້ອງ V point 176,000 ແລ້ວກະເຂົ້າຫ້ອງ C point ເນາະ 88,000 ເດ້ ມັນຈະແບ່ງກັນເຂົ້າເນາະ. ອັນນີ້ຄືວິທີການຄຳນວນເນາະ ກໍງ່າຍໆເນາະ ສຳລັບວິທີການຄຳນວນລາຍໄດ້ເນາະ. ມາຮອດນີ້ກໍຂໍຈົບພຽງເທົ່ານີ້ເນາະ. ສຳລັບຂັ້ນຕອນໂຕໃດເນາະ ຍັງບໍ່ເຂົ້າໃຈກໍສາມາດຄອມເມັນທາງລຸ່ມຂອງວິດີໂອ ຫຼືຈະຕິດຕໍ່ສອບຖາມຄົນທີ່ສົ່ງວິດີໂອນີ້ໄປໃຫ້ກໍໄດ້ເຊັ່ນດຽວກັນເນາະ. ສຳລັບວິດີໂອນີ້ເນາະ ກໍຂໍຈົບພຽງເທົ່ານີ້ເນາະ ແລ້ວເຮົາມາພົບກັນໃໝ່ໃນວິດີໂອຕໍ່ໆໄປ.